ທົ່ງໄຫຫີນ ຊຽງຂວາງເນາະ. ສະບາຍດີທຸກຄົນ, ຕອນນີ້ຂ້ອຍຈະພາເຈົ້າໄປເບິ່ງທົ່ງໄຫຫີນຢູ່ຊຽງຂວາງເນາະ. ນີ້ກະຫາກະມາຮອດ ປ້າ ບອກເລີຍບັນຍາກາດນີ້ໜາວຊິບຫາຍເລີຍຕອນນີ້ນະ. ຕອນຢູ່ວຽງຈັນນະໂຄດຮ້ອນ, ຂຶ້ນຍົນມາລົງຊຽງຂວາງໜາວ. ຕອນນີ້ເຮົາກະກຳລັງຍ່າງໄປເນາະ, ມື້ນີ້ກະມາສີ່ຄົນນີ້. ຕອນນີ້ປະມານ 3 ໂມງ 52 ນາທີ, ລົມໜາວແທ້ໜາວຫວາແລ້ວເນາະ. ເບິ່ງລົມພັດເບິ່ງໄມ້ສູງນີ້. ການມາເທື່ອນີ້ກໍເປັນການມາຊຽງຂວາງເທື່ອທຳອິດຂອງຂ້ອຍເນາະ, ຂ້ອຍກໍບໍ່ເຄີຍມາຈັກເທື່ອ. ອໍ ບັນຍາກາດທາງນີ້ດີແຮງເນາະ. ໂອ້ ເປັນທົ່ງຫຍ້າເລີຍ, ເປັນທົ່ງຫຍ້າກວ້າງເລີຍນີ້ນະ. ໂອ້ ບອກເລີຍວ່າໂຄດເຢັນເລີຍ. ນີ້ເນາະ ທາງຂຶ້ນ ທາງໄປ. ອັນນີ້ກໍເປັນ ຫຼືວ່ານີ້ ການຄົ້ນຄວ້າຢູ່ທົ່ງໄຫຫີນໜຶ່ງ. ນັກສຳຫຼວດຊາວອັງກິດຊື່ວ່າ ເຈມ ແມັກຄາທີ ຜູ້ທີ່ເຂົ້າມາທົ່ງໄຫຫີນໜຶ່ງໃນປີ 1881 ເປັນຄັ້ງທຳອິດ ເວົ້າດ້ວຍຄວາມຕື່ນເຕັ້ນວ່າ ເມື່ອແນມຈາກໄລຍະໄກ ພວກເຮົາໄດ້ເຫັນວັດຖຸທີ່ພວກເຮົາເຫັນໃນສາຍຕາ ຄ້າຍຄືກັບຕູບພາມ, ແຕ່ເມື່ອພວກເຮົາເຂົ້າໄປໃກ້ເພື່ອພິສູດແລ້ວ ມັນແມ່ນ ພວກເຮົາບໍ່ເຊື່ອເລີຍວ່າເປັນຫີນໃຫຍ່ເນາະ. ນີ້ກໍໜ້າຈະເປັນປະຫວັດຄ່າວໆ. ນີ້ກໍຈະເປັນຮູບທີ່ຕັ້ງໄວ້ບ່ອນທາງຂຶ້ນນີ້ເນາະ. ອັນນີ້ທົ່ງໄຫຫີນຢູ່ຕະພຸ້ນ. ດຽວຂຶ້ນໄປເທິງໆນີ້ກ່ອນ. ແຕ່ວ່າບັນຍາກາດນີ້ໂຄດດີເລີຍເຈົ້າ, ບັນຍາກາດແບບເຢັນແຮງຫັ້ນນະຕອນນີ້. ປອດ ວິວສຸດຍອດ. ຕາເວັນກຳລັງຕົກຢູ່ທາງພຸ້ນນີ້ເນາະ. ແຕ່ມື້ນີ້ໄມ່ຄ່ອຍໄດ້ເຫັນເນາະ. ແມ່ນ ໄມ່ເຫັນນັກທ່ອງທ່ຽວມື້ນີ້. ທາງລຸ່ມກໍຈະເປັນໄຫຫີນຄືດຽວເນາະ, ຕັ້ງຢູ່ທາງລຸ່ມ. ທາງເທິງພີ້ກໍໄດ້. ດຽວເຮົາໄປເບິ່ງທາງເທິງນີ້ກ່ອນ. ຫ້າມຂຶ້ນໄຫຫີນ. ນີ້ ຖ້າບຸກຄົນເລີ່ມມາກໍຫ້າມຂຶ້ນໄປນັ່ງເນາະ, ຫ້າມຂຶ້ນໄປນັ່ງ. ນີ້ເດ້ ອໍ ໃຫຍ່ແທ້. ເປັນຫີນແບບແກະສະຫຼັກເນາະເຈົ້າ. ອໍ ໂທ້ ເຄີຍເຫັນແຕ່ໃນຮູບ, ເຄີຍເຫັນແຕ່ຢູ່ໃນຮູບນີ້. ນີ້ກໍມັນແຕະແລ້ວນະ. ວ້າ ເຈົ້າ ທາງລຸ່ມພຸ້ນນະ, ທາງລຸ່ມແບບເປັນຫຍ້າຂຽວໆ, ບັນຍາກາດດີຂະໜາດເວີຍ. ທາງນັ້ນກໍຈະເປັນບ້ານຄົນເນາະ. ເຈົ້າເຄີຍໄດ້ຍິນກ່ຽວກັບເລື່ອງທົ່ງໄຫຫີນບໍ່? ນີ້ຄືທົ່ງໄຫຫີນທີ່ປິດລັບ ແລະ ເຕັມໄປດ້ວຍຄວາມລຶກລັບທາງປະຫວັດສາດຢູ່ໃນແຂວງຊຽງຂວາງຂອງປະເທດລາວ. ທົ່ງໄຫຫີນແມ່ນແຫ່ງບູຮານນະຄະດີທີ່ມີອາຍຸກວ່າປະມານ 4000 ປີ, ທີ່ມີໄຫຫີນຫຼາຍຮ້ອຍໃບກະຈາຍຢູ່ຕາມທົ່ງ ແລະ ເນີນພູ, ມີທັງໃບນ້ອຍ ແລະ ໃບເຕີບ, ບາງໃບກໍໜັກຫຼາຍຕັນເລີຍແຫຼະ. ນັກບູຮານຄະດີເຊື່ອວ່າໄຫຫີນເຫຼົ່ານີ້ເຄີຍໃຊ້ໃນພິທີຝັງສົບ ຫຼື ພິທີທຳຄວາມເຊື່ອຂອງຊຸມຊົນເກົ່າໃນຍຸກເຫຼັກ. ແຕ່ຕາມຕຳນານ ຊາວບ້ານໄດ້ກ່າວໄວ້ວ່າ ມັນແມ່ນໄຫເຫຼົ່າຂອງຍັກທີ່ເຄີຍຊະນະສົງຄາມ ແລະ ກໍສ້າງໄວ້ເພື່ອສະເຫຼີມສະຫຼອງໄຊຊະນະ. ຈົນມາຮອດປັດຈຸບັນນີ້ນະ, ທົ່ງໄຫຫີນນີ້ກໍຍັງຄົງເປັນປະຈັກພະຍານໃຫ້ເຫັນເຖິງອາລະຍະທຳເກົ່າຂອງຊາວລາວ. ໃນປີ 2019 ອົງການຢູເນສໂກໄດ້ປະກາດໃຫ້ທົ່ງໄຫຫີນນີ້ເປັນມໍລະດົກໂລກ, ເພາະມັນເປັນຫຼັກຖານສຳຄັນຂອງປະຫວັດມະນຸດໃນພາກພື້ນນີ້. ທົ່ງໄຫຫີນນີ້ນະ, ມັນບໍ່ແມ່ນພຽງແຕ່ບ່ອນບູຮານຄະດີ, ແຕ່ມັນເປັນສັນຍະລັກຂອງຄວາມພາກພູມໃຈ ແລະ ຄວາມໝັ້ນຄົງຂອງປະເທດລາວ. ໂອ້ ອັນນີ້ແມ່ນຂຸມລະເບີດເນາະ ທີ່ເຂົາຂຽນໄວ້ຂຸມບົມຫັ້ນນະ. ແຕ່ ຕັ້ງແຕ່ປີ 1964 ຫາ 1973 ເປັນຂຸມລະເບີດຕັ້ງແຕ່ສະໄໝສົງຄາມເນາະເຈົ້າ. ປາດ ມັນລະເບີດລຸ້ນເລີວະອັນນີ້ ມັນກວ້າງແທ້ ເລິກເນາະ ເປັນອັນຂຸມບັກເລິກໆນີ້. ດຽວເຮົາຍ່າງລົງເບິ່ງທາງລຸ່ມມັນເນາະ. ໂອ້ ທາງນີ້ກໍຊັນເຕີບເວີຍ ແຕ່ບອກເລີຍວ່າບັນຍາກາດນີ້ດີແຮງເຈົ້າ ລົມພັດເຢັນ ແບບເຢັນແບບຄັກຫັ້ນນະ. ກໍຄືວ່າແຫຼະເນາະ ຍາມໜາວເດ້. ທີ່ມີຕູນກັນສອງຄົນນີ້ບໍ່ເອົາເດ້ ກະລິງລົງມາສອງເດ້. ອັນນີ້ກໍຈະເປັນທົ່ງຢູ່ທາງລຸ່ມເນາະ ນີ້ກຸ່ມທີສອງ. ອັນນີ້ກໍຈະເປັນອັນນະ ຄຳອະທິບາຍເພິ່ນຕ່າງໆ. ທາງລຸ່ມນີ້ກໍເປັນເດີ່ນກວ້າງ ຄົນເຂົາກໍມາຫຼິ້ນຖ່າຍຮູບຢູ່ແຖວນີ້. ອໍ ຢູ່ນີ້ຄັກເວີຍ ໄດ້ກົກໄມ້ກົກໜຶ່ງ. ວິວດີໄປແຖວນີ້. ກົກໝາວ່າຕິນີ້ ຄືກົກໝາແວ່ງນີ້. ຢູ່ນີ້ຄັກເລີຍຢູ່ນີ້. ຝົນຕົກແລ້ວກໍນ້ຳອັ່ງ. ຕາເວັນຕົກດິນລະ. ເດີ່ນລຸ່ມກໍຈະກວ້າງເລີຍ ທາງພຸ້ນກໍຈະເປັນເດີ່ນແບບຫຍ້າລາບເລີຍນະ. ຄືທາງລຸ່ມແມ່ນນະ ຫີນອາດຈະຫຼາຍກວ່າທາງເທິງ ເຕັມເລີຍນີ້. ອໍ ອັນນີ້ກໍມີການແຕະບິນເນາະ. ເຮົາຢາກໃຫ້ມັນເຫັນໂລເຄຊັນນີ້ລະ ໃກ້ໆກໍໄດ້. ອັນນີ້ກໍເປັນຂຸມລະເບີດອີກຂຸມໜຶ່ງ ຂຸມບົມ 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 ປີ 1964 ຫາ 73 ຄືກັບຂຸມອັນນ່າ ຢູ່ເທິງໆເພິ່ນເລີຍເນາະ. ຂຸມນີ້ກະໃຫຍ່ ລະເບີດເຕີບ. ສຳລັບຜູ້ເລີທີ່ຍັງບໍ່ເຄີຍມາເນາະ ຄິດຢາກມາ ຢາກມາຫຼິ້ນມາທ່ຽວ ມາເບິ່ງມາຊົມ ກໍມາໄດ້ເນາະ. ສະຖານທີ່ໂຕທີ່ຂ້ອຍມານີ້ກໍຢູ່ທີ່ເມືອງແປກ ແຂວງຊຽງຂວາງ. ບອກເລີຍວ່າຍາມນີ້ນີ້ອາກາດໜາວໆເນາະ. ຂ້ອຍໄປແຕ່ເທື່ອດຽວແຫຼະ ເທື່ອທີສອງມີໄປແລ້ວມັນໜາວໂພດ.